ການຕັ້ງບໍລິສັດເພື່ອພັດທະນາໂຄງສ້າງພື້ນຖານຂອງຈັງຫວັດຄັບ. ຢ່າງໂປຣເຈັກທີ່ຖືກຈັບຕາມອງຄັບ ຄືຂອນແກ່ນ LRT ລົດໄຟຟ້າລາງເບົາສາຍເໜືອໃຕ້ ທີ່ກຳລັງກໍ່ສ້າງ ແລະ ຄາດວ່າຈະເປີດຕົວເລັວໆ. ກາບສະບາຍດີ ແລະ ສະຫວັດດີກັນເບິດສູ່ຜູ້ສູ່ຄົນ, ມາພົບກັນກັບເຮົາເຊັ່ນເກົ່າເຊັ່ນເຄີຍໃນຊ່ອງແມ່ນທົວກັນອີກແລ້ວທຸກຄົນ. ມື້ນີ້ກະມີສາລະໜ້າຮູ້ທີ່ຈະມາເວົ້າມາເລົ່າ ມາລົມກັນກັບທຸກຄົນອີກເນາະ. ຖືວ່າໃນຄລິບກ່ອນເຮົາກະເວົ້າກ່ຽວກັບເລື່ອງຈັງຫວັດຂອນແກ່ນກັນແລ້ວທຸກຄົນ, ຖືວ່ານຳສະເໜີກ່ຽວກັບການພັດທະນາຂອນແກ່ນນະເນາະທຸກຄົນ. ກະຖືວ່າເປັນການສຶກສາ ແລ້ວກະໄດ້ເບິ່ງໄປນຳກັນ ທີ່ວ່າບ່າວແມ່ນໄຊກະມັກຫຼາຍເນາະ ຈັງຫວັດນີ້ ກະເລີຍເຫັນຂໍ້ມູນກະເລີຍມານຳສະເໜີ. ແລະກະຄລິບນີ້ກະຄິດວ່າຈະພາທຸກຄົນໄປເບິ່ງຫຼາຍໆຢ່າງຈັງຫວັດອື່ນເນາະ, ແຕ່ວ່າກະມາສະດຸດອີກແລ້ວເນາະທຸກຄົນ, ມາເຫັນຂໍ້ມູນນີ້ທຸກຄົນໃນຄລິບນີ້ເນາະ, ໃນຄລິບທີ່ ໃນຊ່ອງທີ່ບ່າວແມ່ນໄຊຈະຂຶ້ນນຳສະເໜີໃຫ້ເບິ່ງນີ້ເນາະທຸກຄົນ. ຖືວ່າເປັນສາລະໜ້າຮູ້ທີ່ດີຫຼາຍເນາະ, ແລະກະເປັນຫຍັງທີ່ວ່າພິເສດເລີຍ ກ່ຽວກັບຈັງຫວັດຂອນແກ່ນນີ້ເນາະ, ກ່ຽວກັບການພັດທະນາໃນການສ້າງໂຄງສ້າງພື້ນຖານຫຼາຍໆຢ່າງ, ບໍ່ວ່າຈະເປັນໂຄງສ້າງພື້ນຖານທາງດ້ານການແພດ ແລະກະໂຄງສ້າງພື້ນຖານທາງດ້ານການຄົມມະນາຄົມຕ່າງໆເນາະ, ກະຖືວ່າມີການພັດທະນາທີ່ແບບວ່າຄົນໃນຂອນແກ່ນເອງເນາະທຸກຄົນ ທີ່ວ່າຮ່ວມມືຮ່ວມໃຈ ທີ່ວ່າໃນການສ້າງສາພັດທະນາບ້ານເມືອງຫັ້ນນະທຸກຄົນ. ແຕ່ວ່າມາເຫັນໃນຄລິບນີ້ເນາະ ກະໄດ້ປະໂຫຍດ ແລະກະຂໍ້ມູນຫຼາຍໆຢ່າງເລີຍ. ແຕ່ມື້ນີ້ກະຖືວ່າຊິຫຍິບຢືມເອົາຄລິບນີ້ເນາະທຸກຄົນ ທີ່ວ່າເອົາມາ ຈະມານຳສະເໜີໃຫ້ທຸກຄົນໄດ້ຮັບເບິ່ງຮັບຊົມເນາະ, ກະຂໍອະນຸຍາດເນາະທຸກຄົນ. ເຊິ່ງວ່າກະມີຫຼາຍໆຄົນເນາະ, ບາງຄົນກະວ່າບ່າວແມ່ນໄຊເອົາຄລິບຄົນອື່ນມາຣີແອັກຊັນຫັ້ນນະທຸກຄົນ, ກະຖືວ່າບ່າວແມ່ນໄຊກະຍອມຮັບເນາະ, ແຕ່ວ່າກະຄລິບທີ່ວ່າບ່າວແມ່ນໄຊຈະເອົາມາຣີແອັກຊັນ ກະຄືຈະເປັນຄລິບທີ່ວ່າເພິ່ນລົງດົນແລ້ວເນາະ, ທີ່ວ່າຍອດວິວຂອງເພິ່ນບໍ່ຂະຫຍັບແລ້ວເນາະ, ເຮົາກະເອົາຫຍິບຢືມມາ, ກະຖືວ່າເຮົາບໍ່ໄດ້ໄປຕັດຄິວ ແບບວ່າເວລາຍອດວິວເພິ່ນໄປເນາະທຸກຄົນ, ແລ້ວກະເອົາມາເວົ້າມາເລົ່າຄືນເນາະທຸກຄົນ, ໃຫ້ທຸກຄົນໄດ້ເບິ່ງໄດ້ຊົມກັນ, ແລ້ວກະເປັນການສຶກສາຮຽນຮູ້ຂອງເຮົາອີກຢ່າງໜຶ່ງ, ເຊິ່ງວ່າເຮົາກະມັກໃນຫຼາຍໆຢ່າງເນາະ ໃນປະເທດໄທ ທີ່ວ່າບໍ່ວ່າຈະເປັນຕ່າງຈັງຫວັດ ແລະກະແຫຼ່ງທ່ອງທ່ຽວຕ່າງໆ, ກະເລີຍເອົາມານຳສະເໜີເນາະທຸກຄົນ. ມາເບິ່ງກັນທຸກຄົນວ່າບ່າວແມ່ນໄຊຈະນຳສະເໜີຫຍັງໃນມື້ນີ້, ເຊິ່ງວ່າເປັນຂໍ້ມູນທີ່ດີຫຼາຍເນາະ, ແລະກະຮູ້ສຶກວ້າວຫຼາຍເມື່ອເຫັນຂໍ້ມູນນີ້. ກະຖືວ່າເປັນການອີກກະໂດດການພັດທະນາອີກຂັ້ນໜຶ່ງເນາະ ຂອງຂອນແກ່ນເນາະທຸກຄົນ. ມາເບິ່ງກັນທຸກຄົນ ໃນຈັງຫວັດທາງພາກອີສານນີ້ເນາະ, ຖືວ່າເປັນສູນກາງຂອງການພັດທະນາເນາະ ທາງພາກອີສານນີ້. ເບິ່ງກັນທຸກຄົນໃນຄລິບນີ້ເນາະ. ທຸກຄົນຮູ້ໄໝຄັບ ຈັງຫວັດຂອນແກ່ນເປັນຈັງຫວັດດຽວໃນປະເທດໄທ ທີ່ປະຊາຊົນລົງຂັນກັນສ້າງລົດໄຟຟ້າເອງ. ຜົມຈະພາໄປດູມຸມມອງເສດຖະກິດມະຫານະຄອນແຫ່ງພາກອີສານຢ່າງຂອນແກ່ນ ໃນຊີຣີສ໌ 77 ຈັງຫວັດເສດຖະກິດປະເທດໄທ. ໄປຟັງກັນຄັບ. ຫົວໃຈຂອງຂອນແກ່ນຄັບ ນອກຈາກເປັນເມືອງອຸດສາຫະກຳຂອງພາກອີສານແລ້ວ ຍັງມີຄວາມຮ່ວມມືມາກມາຍຄັບຂອງພາກເອກະຊົນ ຢ່າງເຊັ່ນກຸ່ມ KKTT ຄັບ ຊຶ່ງເປັນການລວມຕົວຂອງ 20 ຕະກູນເສດຖີຂອງຈັງຫວັດຂອນແກ່ນ ລົງຂັນກັນຕັ້ງບໍລິສັດເພື່ອພັດທະນາໂຄງສ້າງພື້ນຖານຂອງຈັງຫວັດຄັບ. ຢ່າງໂປຣເຈັກທີ່ຖືກຈັບຕາມອງຄັບ ຄືຂອນແກ່ນ LRT ລົດໄຟຟ້າລາງເບົາສາຍເໜືອໃຕ້ ທີ່ກຳລັງກໍ່ສ້າງ ແລະ ຄາດວ່າຈະເປີດຕົວເລັວໆນີ້ຄັບ. ນອກຈາກເລື່ອງລົດໄຟຟ້າຄັບ ຂອນແກ່ນຍັງວາງຕົວເອງເປັນ Medical Hub ມີທັງໂຮງພະຍາບານ ແລະ ສູນການແພດທີ່ຂະຫຍາຍຕົວ ເປັນທີ່ນິຍົມຂອງຄົນໃນພື້ນທີ່ຈັງຫວັດໃກ້ຄຽງ ແລະ ລວມເຖິງເພື່ອນບ້ານຢ່າງລາວ ແລະ ກຳພູຊາດ້ວຍຄັບ. ກຸ່ມປະເທດເຫຼົ່ານີ້ຄັບ ແວະວຽນກັນມາຮັກສາທີ່ຂອນແກ່ນເນຍຄັບ ຢ່າງສະໝ່ຳສະເໝີ ສ້າງເມັດເງິນສະພັດໃນທຸລະກິດໂຮງແຮມ ແລະ ເວລເນັດຢ່າງມະຫາສານ. ແຖມທີ່ນີ້ຄັບ ຍັງເປັນ Smart City ຂອງຈິງ ເຊັ່ນ ຂອນແກ່ນ War Room ທີ່ເລືອກໃຊ້ Data ບໍລິຫານ ຫານເມືອງ, ທັງເລື່ອງລົດຕິດ, ນ້ຳຖ້ວມ, ໄປຈົນເຖິງການຮັກສາຄວາມປອດໄພ, ສົ່ງຜົນໃຫ້ເປັນເມືອງໜ້າຢູ່ ແລະ ດຶງດູດຄົນໃຫ້ມາຢູ່ອາໄສຄັບ. ແລະ ໄຮໄລທີ່ເປັນຈຸດທຳເງິນຂອງຂອນແກ່ນຢ່າງມະຫາສານຄັບ ຄືເປັນເມືອງແຫ່ງການຈັດການປະຊຸມ. ຂອນແກ່ນມີສູນການປະຊຸມລະດັບໂລກຢ່າງ KICE ທີ່ດຶງງານໃຫຍ່ຢ່າງມໍເຕີໂຊ ແລະ ຄອນເສີດລະດັບປະເທດມາລົງຕະຫຼອດປີຄັບ. ລວມເຖິງຍັງມີງານວິ່ງຢ່າງຂອນແກ່ນມາລາທອນ ທີ່ສ້າງເມັດເງິນເຂົ້າສູ່ພື້ນທີ່ຢ່າງມະຫາສານຄັບ. ນີ້ເປັນການທຳອີເວັນອີໂຄໂນມີຂອງຈິງ, ຈັດງານທີໜຶ່ງເມັດເງິນໝູນວຽນເປັນຮ້ອຍລ້ານ ແລະ ກະຈາຍລາຍໄດ້ໄປສູ່ຮາກຫຍ້າໄດ້ຈິງ. ສ່ວນສະຖານທີ່ທ່ອງທ່ຽວທາງທຳມະຊາດຄັບ ກໍໄມ່ແພ້ຈັງຫວັດອື່ນໆ ຢ່າງເຊັ່ນ ອຸທະຍານແຫ່ງຊາດພູວຽງ. ທີ່ນີ້ຄືຈຸດແລກຂອງໄທຄັບ ທີ່ຂຸດພົບຟອສຊິລໄດໂນເສົາມາກເຖິງຫ້າສາຍພັນໃໝ່ຂອງໂລກ, ເໝາະແກ່ການຄືນຊີບໄດໂນເສົາຕາມນະໂຍບາຍຂອງພີ່ເຕ້ເລີຍຄັບ. ນີ້ແຫຼະຄັບ ຈັງຫວັດຂອນແກ່ນ ເມືອງທີ່ພິສູດໃຫ້ເຫັນແລ້ວວ່າ ສາມາດສ້າງເສດຖະກິດໃຫ້ແຂງແກ່ງຂຶ້ນມາໄດ້ດ້ວຍຕົວຂອງຕົວເອງ. ແລ້ວຈັງຫວັດໜ້າຈະເປັນຈັງຫວັດໄຫນ? ກົດຕິດຕາມຮັບຊົມຊີຣີສ໌ 77 ຈັງຫວັດເສດຖະກິດປະເທດໄທໄວ້ດ້ວຍນະຄັບ. ກໍຖືວ່າເປັນຂໍ້ມູນຈາກຊ່ອງຊີຣີສ໌ 77 ຈັງຫວັດເນາະ ທີ່ວ່າເພິ່ນນຳສະເໜີກ່ຽວກັບຈັງຫວັດໃນປະເທດໄທ. ຖ້າວ່າຜູ້ໃດຢາກຮູ້ຂໍ້ມູນເນາະ ຫຼືວ່າຢາກສຶກສາ ຫຼືວ່າຢາກຮູ້ກ່ຽວກັບຂໍ້ມູນຫຼາຍໆຈັງຫວັດ ຄວາມພິເສດ ຫຼືວ່າການພັດທະນາຕ່າງໆເນາະ ຢ່າລືມຕິດຕາມໃນຊ່ອງເພິ່ນໄດ້ທຸກຄົນ ໃນຊ່ອງນີ້ເນາະ. ບ່າວແມນໄຊກໍເອົາມາຈາກຊ່ອງຕໍ່ໆເນາະທຸກຄົນ ກໍຄືຊ່ອງນັດຈິເນາະທຸກຄົນ ນັດຈິມັນນີ ທີ່ວ່າເອົາມານຳສະເໜີໃຫ້ທຸກຄົນໄດ້ເບິ່ງໄດ້ຊົມກັນ ກໍຖືວ່າເປັນຂໍ້ມູນທີ່ມີປະໂຫຍດຫຼາຍທຸກຄົນ ແລ້ວກໍຂໍຂອບໃຈຫຼາຍເນາະ ທີ່ໄດ້ຮູ້ອີກມຸມໜຶ່ງຂອງຂອນແກ່ນໃນການພັດທະນາທາງດ້ານໂລຈິສຕິກ ທາງດ້ານຫຼາຍໆຢ່າງເນາະທຸກຄົນ. ຢ່າງເຊັ່ນລົດໄຟຟ້າລາງເບົານີ້ເນາະ ກໍຖືວ່າຈະເປັນລົດໄຟຟ້າລາງເບົາເສັ້ນແລກ ເສັ້ນທຳອິດຂອງປະເທດໄທເລີຍເນາະ ທີ່ມີຢູ່ໃນຕ່າງຈັງຫວັດທຸກຄົນ. ຖືວ່າຈາກເຮົາເບິ່ງໃນຂໍ້ມູນນີ້ ເພິ່ນໜ້າຈະສ້າງເສັດ ແລ້ວກໍພະຍາຍາມເປີດປະມານປີ ພ.ສ. 2570 ນີ້ເນາະທຸກຄົນ ອີກປະມານປີໜ້າເນາະທຸກຄົນ. ປີນີ້ກໍ 69 ລະ ກໍຖືວ່າຄ່ອນຂ້າງວ່າດີຫຼາຍເນາະ ຖ້າມີແບບນີ້. ບາງເທື່ອມັນອາດຈະເປັນໂມເດວໃຫ້ກັບຫຼາຍໆຈັງຫວັດເນາະ ແລ້ວກໍອາດຈະເປັນໂມເດວໃຫ້ກັບທາງບ້ານທາງປະເທດຂອງບ່າວແມນໄຊເລີຍເນາະ. ເຫັນຈັງຫວັດຂອນແກ່ນນີ້ເນາະທຸກຄົນ ເພາະວ່າຂອນແກ່ນກະບໍ່ໄດ້ໄກຈາກວຽງຈັນເນາະ ຫ່າງຈາກວຽງຈັນຢູ່ປະມານ 200 ກິໂລນີ້ເນາະທຸກຄົນ. ຖືວ່າໄປມາຫາສູ່ສະດວກ ແລ້ວກະຂອນແກ່ນກະຍັງມີການພັດທະນາທາງດ້ານສູນການແພດຕ່າງໆເນາະ ຄົນລາວ ແລ້ວກະກຳປູຊາເນາະ ກະໄດ້ແວະວຽນໄປໃຊ້ບໍລິການຢູ່ຂອນແກ່ນໃນການປິ່ນປົວຮັກສາເນາະ ໃນການຜ່າຕັດໂລກທີ່ວ່າທາງລາວ ແລະກະກຳປູຊາທີ່ບໍ່ທັນສາມາດຮັກສາໄດ້ເນາະທຸກຄົນ ເພາະວ່າກະຍັງບໍ່ທັນໄດ້ມີຄວາມທັນສະໄໝ ແລະກະຄວາມທັນສະໄໝ ຄວາມເກັ່ງຂອງແພດໝໍກໍຍັງບໍ່ທັນສູ້ກ່ຽວກັບບຸກຄະລາກອນທາງຝັ່ງໄທເນາະທຸກຄົນ. ຖືວ່າເພິ່ນມີການພັດທະນາ ຫຼືວ່າການອັບເດດຄວາມຮູ້ໄປຫຼາຍເນາະ. ຖືວ່າປະເທດໄທເລື່ອງການແພດນີ້ຕ້ອງຍອມຮັບເນາະທຸກຄົນ ຄືເຮົາເຫັນແຫຼະເນາະ ປະເທດຈາກທາງເອີຣົບ ຫຼືວ່າບາງເທື່ອທາງຢູໂຣບ ທາງປະເທດອາຣັບຫັ້ນເນາະ ກໍຍັງຂ້າມມາປົວຢູ່ທາງຝັ່ງໄທເນາະທຸກຄົນ ຈາກທີ່ເຮົາເຫັນ. ແລ້ວກະອີກຢ່າງໜຶ່ງເນາະ ຄືຂອນແກ່ນກະທີ່ເຮົາເຫັນອີກຂໍ້ມູນໜຶ່ງກໍຄື ຂອນແກ່ນກຳລັງຈະມີການຕັ້ງຮັບຂອງ Data Center ເນາະທຸກຄົນ ຈະເປັນ Data Center ກ່ຽວກັບການກະຈາຍອິນເຕີເນັດເນາະທຸກຄົນ. ຖືວ່າເປັນບໍລິສັດ iNet ບໍລິສັດສັນຊາດໄທເລີຍເນາະ ທີ່ວ່າຈະເປີດຢູ່ໃນຂອນແກ່ນ ແລ້ວກະເປັນແຫ່ງທີສີ່ເນາະ ທີ່ເພິ່ນຈະລົງເສົາເຂັມ. ຖືວ່າຕອນນີ້ກໍເລີ່ມກໍ່ສ້າງແລ້ວທຸກຄົນ ຖືວ່າເພິ່ນຈະເປີດນຳໃຊ້ໃນປາຍປີໜ້າບໍທຸກຄົນ ຈາກທີ່ເຮົາເຫັນໃນຂໍ້ມູນເນາະ. ຖືວ່າມີຫຼາຍໆຢ່າງເນາະ ທີ່ກຳລັງ ເຂົ້າມາໃນຂອນແກ່ນ ແລະກະເປັນຈັງຫວັດທີ່ນັກລົງທຶນທັງພາຍໃນ ແລະກະຕ່າງປະເທດ ທີ່ວ່າມີຄວາມສົນໃຈທີ່ຈະລົງທຶນໃນໂຄງສ້າງຫຼາຍໆຢ່າງໃນຂອນແກ່ນເນາະ. ຈາກທີ່ເຮົາເຫັນຫັ້ນແຫຼະ ທີ່ວ່າເຮົາໄປຂອນແກ່ນ ຂີ່ລົດກາຍໄປກະຊິເຫັນ ຕໍມໍ ຫຼືວ່າເປັນກຳລັງວາງເຄນອີ່ຫຍັງຫຼາຍໆຢ່າງເນາະທຸກຄົນ ໃນການກໍ່ສ້າງ. ແລ້ວກະຂອນແກ່ນກະມີສະຖານີລົດໄຟ ຫຼືວ່າສະຖານີສະໜາມບິນເນາະ ທັງລົດໄຟ ແລ້ວກະສະໜາມບິນທີ່ວ່າໃຫຍ່ເນາະ ຮອງຮັບນັກທ່ອງທ່ຽວ ຫຼືວ່າຮອງຮັບຜູ້ໂດຍສານໄດ້ປີໜຶ່ງກວ່າ 5 ລ້ານຄົນເລີຍທຸກຄົນ ສຳລັບສະໜາມບິນຂອນແກ່ນເນາະ. ຖ້າຄືສະໜາມບິນນີ້ກໍກຳລັງຂະຫຍາຍຕື່ມອີກ ແລ້ວກະເປັນທາງດ້ານໂລຈິສຕິກ ການລົດໄຟນີ້ເນາະ ບ່າວແມນໄຊກໍເຄີຍເລາະຢູ່ເນາະ. ສຳລັບອັນສະຖານີລົດໄຟຂອນແກ່ນນີ້ໃຫຍ່ຫຼາຍ ໃຫຍ່ເນາະ ສອງຊັ້ນ ສອງຊັ້ນກັນເລີຍ ແລ້ວກະຄ່ອນຂ້າງວ່າຄ້າຍໆຄືສະຖານີລົດໄຟຟ້າເລີຍ ຄ້າຍໆກັບສະຖານີລົດໄຟຟ້າ BTS ແບບຄື Airport Link ອີ່ຫຍັງນີ້ແຫຼະທຸກຄົນ. ຖືວ່າໃຫຍ່ເນາະ ສະຖານີຂອນແກ່ນ. ບ່າວແມນໄຊກະເຄີຍເລາະແຕ່ຢູ່ໃນຫັ້ນແຫຼະ ເຄີຍໄປລົງຢູ່ຂອນແກ່ນ ກະລົງຢູ່ເຊັນທຣັນເນາະ ແລ້ວກະຍ່າງມາທີ່ສະຖານີລົດໄຟ ແຕ່ວ່າກະຍັງບໍ່ທັນເຄີຍເລາະຈັກເທື່ອທຸກຄົນ ຍັງບໍ່ທັນເຄີຍເລາະໃນເມືອງ ຫຼືວ່າເບິ່ງຫຼາຍໆຢ່າງ ແຕ່ວ່າກະຍັງຫາໂອກາດຢູ່ເນາະທຸກຄົນ. ກະຖືວ່າເອົາມາເວົ້າມາເລົ່າກັນທຸກຄົນ ຖືວ່າມີຫຼາຍຢ່າງທີ່ກຳລັງຈະເກີດຂຶ້ນໃນຂອນແກ່ນເນາະ ແລ້ວກະເປັນຈັງຫວັດໃກ້ໆວຽງຈັນທີ່ເຮົາຄົນລາວທ່ຽວໄປມາຫາສູ່ ຫຼືວ່າທາງຝັ່ງໄທກໍມາທ່ຽວລາວ ທາງຝັ່ງລາວກໍໄປທ່ຽວໄທເນາະ. ສ່ວນຫຼາຍດຽວນີ້ ແຕ່ກ່ອນທາງຝັ່ງລາວຈະໄປທ່ຽວອຸດອນເນາະ ທ່ຽວອຸດອນ ແຕ່ວ່າດຽວນີ້ເຂົາເຈົ້າຈະມັກຈະໄປຂອນແກ່ນຫຼາຍກວ່າອຸດອນລະ ຄົນລາວດຽວນີ້ ເພາະວ່າຂອນແກ່ນຄ່ອນຂ້າງວ່າເປັນເມືອງໃຫຍ່ເນາະ ເມືອງໃຫຍ່ ມີເກືອບທຸກຢ່າງເລີຍ ມີທຸກຢ່າງ ບໍ່ວ່າຈະເປັນມະຫາວິທະຍາໄລທີ່ວ່າໃຫຍ່ໆ ກໍມີຄົນລາວທີ່ວ່າໄປຮຽນໄປສຶກສາຢູ່ຫັ້ນ ບໍ່ວ່າຈະເປັນຄູອາຈານເນາະ ຄູອາຈານກ່ຽວກັບຮຽນບໍ່ແຮ່ ຫຼືວ່າການສຶກສາທາງດ້ານການແພດເນາະ ກໍໄດ້ໄປເພີ່ມເຕີມຢູ່ທາງຂອນແກ່ນ ຈາກທີ່ບ່າວແມນໄຊເຫັນເນາະ ຄືບ່າວແມນໄຊເຄີຍຮຽນບໍ່ແຮ່ ບໍ່ແຮ່ກະອາຈານ ຕອນບ່າວແມນໄຊຮຽນກະອາຈານກະຍັງໄປເພີ່ມເຕີມຢູ່ຂອນແກ່ນເນາະທຸກຄົນ. ກະຖືວ່າທາງວິທະຍາໄລຂອນແກ່ນກະເປັນວິທະຍາໄລທີ່ວ່າມີບຸກຄະລາກອນທີ່ວ່າເກັ່ງໆຫຼາຍ ເກັ່ງເນາະ ເກັ່ງ ແລ້ວກະສາມາດຖ່າຍທອດບົດຮຽນໃຫ້ກັບຫຼາຍໆປະເທດໄດ້ທຸກຄົນ ຖືວ່າຄັກເລີຍທຸກຄົນ. ກະປະມານນີ້ທຸກຄົນ ມື້ນີ້ເອົາມາເວົ້າມາເລົ່າມາຕື່ມກັນເນາະ ສຳລັບຈັງຫວັດຂອນແກ່ນ ແລະ ສຳລັບໃນຄລິບຕໍ່ໄປ ເຮົາກະຊິພາທຸກຄົນໄປເບິ່ງອີກຫຼາຍໆຢ່າງເນາະ ອີກຫຼາຍໆຢ່າງ ໄປເບິ່ງຕ່າງຈັງຫວັດ ຫຼືວ່າໂຄງການບ່ອນທ່ອງທ່ຽວທີ່ໜ້າສົນໃຈໃນປະເທດໄທເນາະທຸກຄົນ. ຖືວ່າບ່າວແມນໄຊກະມານຳສະເໜີຕື່ມເນາະ ກະຖືວ່າເປັນສິ່ງທີ່ບ່າວແມນໄຊຮູ້ສຶກວ່າມີຫຼາຍໆຢ່າງທີ່ໜ້າສົນໃຈ ແລະກະຢາກມາເວົ້າມາເລົ່າຕື່ມເນາະທຸກຄົນ. ແລະກະທີ່ບ່າວແມນໄຊມາເຮັດຄລິບນີ້ກະບໍ່ແມ່ນວ່າເພື່ອອວຍ ຫຼືວ່າຈະມາເອົາຍອດວິວເນາະທຸກຄົນ ເພາະວ່າຍອດວິວ ຫຼືວ່າເງິນກະໄດ້ບໍ່ຫຼາຍພໍປານໃດດອກທຸກຄົນ ຢູ່ໃນຊ່ອງ YouTube ນີ້ເນາະ. ແຕ່ວ່າກະຖືວ່າເປັນສິ່ງທີ່ບ່າວແມນໄຊມັກເນາະ ໃນການເຮັດ YouTube ແລະກະການນຳສະເໜີ ແລະກະໃນສິ່ງທີ່ບ່າວແມນໄຊບໍ່ເຄີຍເຫັນ ແລະກະມີຄວາມສົນໃຈເນາະ ກະເລີຍມາເວົ້າມາເລົ່າ. ບາງເທື່ອມີພີ່ນ້ອງ FC ເນາະ ທີ່ວ່າຢູ່ຈັງຫວັດຂອນແກ່ນ ຫຼືວ່າຢູ່ທາງພາກອື່ນໆຂອງໄທເນາະ ທີ່ວ່າມີຄວາມຮູ້ ແລ້ວກະອັນໃດທີ່ບ່າວແມນໄຊເວົ້າຜິດເນາະ ກໍໄດ້ມາຕັກມາເຕືອນ ມາບອກ ຫຼືວ່າໃຫ້ຂໍ້ມູນກັນໃນນີ້ຫັ້ນນະທຸກຄົນ. ກໍເລີຍເອົາມາເວົ້າໃນຄລິບນີ້ເນາະ ເພື່ອເປັນຄວາມຮູ້ ເປັນການສຶກສາຕື່ມເນາະທຸກຄົນ. ເພາະວ່າບ່າວແມນໄຊກໍມັກຂ້າມໄປຝັ່ງໄທ ພໍໄດ້ຮູ້ຫຼາຍໆຢ່າງເນາະ ຮູ້ຫຼາຍໆຢ່າງ ເວລາໄປທ່ຽວກໍພໍໄດ້ຮູ້ວ່າອັນໃດຖືກ ອັນໃດບໍ່ຖືກ ອັນໃດຜິດກົດບ້ານກົດເມືອງ ຫຼືວ່າຜິດອັນໃດທີ່ປະເພນີ ຫຼືວ່າຄົນພື້ນທີ່ເພິ່ນບໍ່ມັກອັນໃດເນາະ ເຮົາໄດ້ເວົ້າ ຫຼືວ່າມີພີ່ນ້ອງເພື່ອນໆ FC ໄດ້ຕັກເຕືອນເຂົ້າມາເນາະ ບາງອັນເຮົາກໍບໍ່ເຮັດເນາະ ກໍເປັນປະໂຫຍດຕໍ່ເຊິ່ງກັນແລະກັນນັ້ນແຫຼະທຸກຄົນ. ບໍ່ແມ່ນວ່າມາອວຍເອົາຍອດວິວ ຫຼືວ່າເວົ້າຍ້ອງເອົາດີເຂົ້າໂຕ ຫຼືວ່າເວົ້າແບບອວຍບໍ່ຕົງກັບຄວາມຮູ້ສຶກຫັ້ນນະທຸກຄົນ. ສິ່ງທີ່ບ່າວແມນໄຊເວົ້າກໍຖືວ່າ ກໍເປັນສິ່ງທີ່ຢາກນຳສະເໜີ ແລະກໍມີແຕ່ຄວາມຈິງໃຈເນາະທຸກຄົນ ທີ່ຢາກນຳສະເໜີ ແລ້ວກໍຖ່າຍທອດ ຫຼືວ່າແລກປ່ຽນກັນທຸກຄົນ. ກໍປະມານນີ້ເດີທຸກຄົນ. ມື້ນີ້ກໍຖືວ່າເວົ້າກັນຢູ່ໃນຈັງຫວັດຂອນແກ່ນເນາະ ແລະຄລິບໜ້າຖ້າເບິ່ງກັນວ່າບ່າວແມນໄຊຈະຊອກຂໍ້ມູນໃດທີ່ມາເວົ້າມາເລົ່າ ຫຼືວ່າໄດ້ໄປທາງຝັ່ງນັ້ນບໍ່ເນາະ. ກໍລອງຕິດຕາມກັນເບິ່ງທຸກຄົນ. ແລະສຳລັບຄລິບນີ້ກໍຊິມີປະມານນີ້ທຸກຄົນ. ກໍມີແຕ່ຂອບໃຈ ແລະກໍສະຫວັດດີກັນເບິດສູ່ຜູ້ສູ່ຄົນ. ບາຍບາຍ.